ຊັນບົດບັນທຶກຄວາມເຂົ້າໃຈກ່ຽວກັບໂຄງການສົ່ງເສີມການສຶກສາທັກສະຊີວິດ ເພື່ອຄວາມສະເໝີພາບລະຫວ່າງຍິງຊາຍ. ກະຊວງສຶກສາທິການ ແລະ ກິລາ ຕາງໜ້າໂດຍກົມຮ່ວມມືກັບຕ່າງປະເທດ ກັບອົງການ Room to Read ປະຈຳລາວ ເຊັນບົດບັນທຶກຄວາມເຂົ້າໃຈກ່ຽວກັບໂຄງການສົ່ງເສີມການສຶກສາທັກສະຊີວິດ ເພື່ອຄວາມສະເໝີພາບລະຫວ່າງຍິງຊາຍ, ເຊິ່ງຈະເລີ່ມຈັດຕັ້ງປະຕິບັດໃນເດືອນກໍລະກົດ 2025 ຫາເດືອນມິຖຸນາ 2029 ຢູ່ໃນໜຶ່ງນະຄອນ ແລະ ເຈັດເມືອງຂອງສອງແຂວງເປົ້າໝາຍຄື ແຂວງຫຼວງພະບາງ ມີ ນະຄອນຫຼວງພະບາງ, ເມືອງຊຽງເງິນ, ເມືອງນານ ແລະ ເມືອງປາກອູ. ສັກ ມີເມືອງສຸຂຸມາ, ເມືອງມຸນລະປາໂມກ, ເມືອງອຸທຸມພອນ ແລະ ເມືອງບາຈຽງຈະເລີນສຸກ, ລວມມູນຄ່າໂຄງການທັງໝົດ 34 ຕື້ກວ່າກີບ. ພິທີດັ່ງກ່າວຈັດຂຶ້ນໃນວັນທີ 27 ມິຖຸນາ 2025 ທີ່ໂຮງແຮມອາມາລີ ນະຄອນຫຼວງວຽງຈັນ, ຕາງໜ້າລົງນາມໂດຍທ່ານ ຮອງສາດສະດາຈານ ປະລິນຍາເອກ ນາງ ສິລິນທອນ ສັກຫຼໍ່ຄຳ ຫົວໜ້າກົມຮ່ວມມືກັບຕ່າງປະເທດ ກະຊວງສຶກສາທິການ ແລະ ກິລາ ແລະ ທ່ານນາງ ໜໍ່ຄຳ ສຸພານຸວົງ ຜູ້ອຳນວຍການອົງການ Room to Read ປະຈຳລາວ, ໂດຍໃຫ້ກຽດເປັນສັກຂີພະຍານຂອງທ່ານ ກິ່ງມະໂນ ພົມມະຫາໄຊ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຕາງໜ້າກົມ, ສະຖາບັນ, ພະແນກທີ່ກ່ຽວຂ້ອງ ແລະ ພະນັກງານວິຊາການ Room to Read ເຂົ້າຮ່ວມ. ທ່ານຮອງສາດສະດາຈານ ປະລິນຍາເອກ ສິລິນທອນ ສັກຫຼໍ່ຄຳ ກ່າວວ່າ ກະຊວງສຶກສາທິການ ແລະ ກິລາ ສະແດງຄວາມຂອບໃຈຕໍ່ອົງການ Room to Read ທີ່ໃຫ້ການສະໜັບສະໜູນໃນການພັດທະນາວຽກງານການສຶກສາ, ເຊິ່ງຕະຫຼອດໄລຍະ 20 ປີຜ່ານມາ, ອົງການ Room to Read ໄດ້ໃຫ້ການຊ່ວຍເຫຼືອແກ່ການພັດທະນາຊັບພະຍາກອນມະນຸດຂອງຂະແໜງການສຶກສາ ແລະ ກິລາຂອງ ສປປ ລາວ ທີ່ມີມູນຄ່າສູງ, ມີຈຳນວນຫຼາຍພັນຄົນທີ່ໄດ້ຮັບຜົນປະໂຫຍດ ເລີ່ມແຕ່ມື້ໄດ້ຮັບການສ້າງຕັ້ງຢູ່ ສປປ ລາວ ເປັນຕົ້ນມາຈົນເຖິງປັດຈຸບັນ. ເພື່ອເຮັດໃຫ້ບັນລຸເປົ້າໝາຍພັດທະນາຂອງຂະແໜງການສຶກສາ ແລະ ກິລາໃນແຕ່ລະໄລຍະ, ໂດຍສະເພາະແມ່ນຍົກສູງຄຸນນະພາບຂອງການຮຽນການສອນໃນຊັ້ນປະຖົມສຶກສາ ແລະ ຊັ້ນມັດທະຍົມສຶກສາ. ໂອກາດນີ້ ທ່ານໄດ້ຮຽກຮ້ອງໃຫ້ທຸກພາກສ່ວນທີ່ກ່ຽວຂ້ອງ ຮ່ວມກັນຈັດຕັ້ງປະຕິບັດໂຄງການສົ່ງເສີມການສຶກສາທັກສະຊີວິດເພື່ອຄວາມສະເໝີພາບລະຫວ່າງຍິງຊາຍ ໃຫ້ມີປະສິດທິຜົນ ແລະ ປະສິດທິພາບ ແລະ ມີຜົນສຳເລັດສູງ ເພື່ອເປັນການປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ. ຂະນະທີ່ທ່ານນາງ ໜໍ່ຄຳ ສຸພານຸວົງ ໄດ້ກ່າວວ່າ ອົງການ Room to Read ໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງການສຶກສາທັກສະຊີວິດສຳລັບນັກຮຽນໃນຊັ້ນມັດທະຍົມ ທີ່ຊ່ວຍໃຫ້ເຂົາເຈົ້າສາມາດດຳລົງຊີວິດໃນສັງຄົມຍຸກໃໝ່ໄດ້ຢ່າງໝັ້ນໃຈ ແລະ ມີຄວາມປອດໄພໃນຊີວິດ, ເປັນຕົ້ນທັກສະໃນການປັບຕົວເຂົ້າກັບສະພາບແວດລ້ອມຕ່າງໆ ເຊັ່ນ ການເປັນຜູ້ນຳ, ການຮ່ວມມື, ການສື່ສານ, ການຄິດວິເຄາະ ແລະ ການຕັດສິນໃຈ. ອົງການ Room to Read ຫວັງຢ່າງຍິ່ງວ່າຈະຊ່ວຍເຫຼືອທາງດ້ານວິຊາການຄັ້ງນີ້ ຈະຊ່ວຍປັບປຸງຄຸນນະພາບການຮຽນການສອນໃນລະບົບສາມັນສຶກສາ, ກໍຄືວຽກງານພັດທະນາຄູແບບຍືນຍົງ.